ສະບາຍດີ ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ ສະບາຍດີພີ່ນ້ອງທາງຝັ່ງລາວ ແລ້ວກໍສະບາຍດີພີ່ນ້ອງທາງຝັ່ງໄທເນາະ. ມື້ນີ້ບ່າວວິກກໍຊິມາເວົ້າເລື່ອງກ່ຽວກັບການຍ້າຍນາຍຈ້າງເນາະພີ່ນ້ອງເນາະ ຍ້າຍນາຍຈ້າງ ຄືເຮົາເຮັດບັດແຮງງານເນາະ ບັດແຮງງານຄົນລາວມາເຮັດງານໃນໄທ ຕ້ອງມີບັດແຮງງານພີ່ນ້ອງ ບັດແຮງງານຂອງບ່າວວິກເຮັດຢູ່ບໍລິສັດຂະໜົມເນາະ ລາຍການນີ້ໄດ້ແຈ້ງອອກ ແຈ້ງອອກມາແລ້ວກໍຊິຍ້າຍເຂົ້າເນາະ ຍ້າຍເຂົ້າໃນບໍລິສັດທີ່ບ່າວວິກເຮັດນຳປັດຈຸບັນ ເຮັດຍ້າຍເຂົ້າ ກໍຄືດຳເນີນການ ທາງບໍລິສັດເຂົາຈະບໍ່ໃຫ້ເຮົາດຳເນີນການເອງເນາະພີ່ນ້ອງເນາະ ບໍລິສັດທີ່ບ່າວວິກມາເຮັດ ເຂົາບໍ່ໃຫ້ດຳເນີນການເອງ ແລ້ວກະເຂົານີ້ຈະດຳເນີນການໃຫ້ເນາະ ເຂົາບໍ່ໃຫ້ດຳເນີນການເອງ ເພາະວ່າມັນສັບສົນວຸ່ນວາຍ ເວລາເອົາໜັງສືທະບຽນບ້ານຫຍັງຂອງບໍລິສັດຫຍັງເຂົ້າໄປ ມັນຊິຫຍຸ້ງຍາກ ເຂົາຕ້ອງລະແວງ ເພື່ອເຮົາເອົາໄປແລ້ວເຮັດແນວບໍ່ດີເດຫຍັງແດ່ນະ ເຂົາກໍເລີຍບໍ່ໃຫ້ຄົນພາຍນອກເອົາໄປເຮັດເອງເນາະ ເພື່ອຄວາມປອດໄພຂອງເຂົາຫັ້ນນະ. ແຕ່ວ່າເຂົາເຮັດໃຫ້ກະໃຊ້ເວລາຢູ່ປະມານ 2-3 ອາທິດເນາະ 3 ອາທິດ ຫຼືວ່າເກືອບ 1 ເດືອນນະເນາະ ເກືອບ 1 ເດືອນ ຈາກທີ່ເວົ້າກັນນະ ໄດ້ 1 ເດືອນພີ່ນ້ອງ ກໍຄືເສັດສິ້ນພາລະກິດເນາະ ເສັດສິ້ນພາລະກິດທີ່ເຂົາເຮັດເອກະສານໃຫ້ບ່າວວິກເນາະ ລາຍຈ່າຍກະແພງຢູ່ພີ່ນ້ອງ ລາຍຈ່າຍກະແພງຢູ່ເນາະ ກໍຄືໄລ່ເປັນໃບເຊັນຮັບເງິນຈາກ ຕມ ເນາະ ຕມ ຂອງຈັງຫວັດດັ່ງກ່າວເນາະ ໃບເຊັນຮັບເງິນຈາກສຳນັກງານຈັງຫວັດນະຄອນປະຖົມ ເພາະວ່າບ່າວວິກຢູ່ຕວດຄົນເຂົ້າເມືອງຈັງຫວັດນະຄອນປະຖົມເນາະ ເຂົາກໍຈະມີກາເຊັນປະທັບຕາໃຫ້ ປະມານນີ້ ໃບເຊັນຮັບເງິນພີ່ນ້ອງ ໃບເຊັນຮັບເງິນ ກໍຈະມີໃຫ້ເປັນການກັອບປີ້ເນາະ ສະບັບຈິງກໍຢູ່ກັບເຈົ້າຂອງ ຢູ່ນຳບໍລິສັດເນາະ. ໃບເຊັນຮັບເງິນໃບນີ້ກໍຄືຄ່າທຳນຽມອີ່ຫຍັງຕ່າງໆ ມັນກໍຊິບໍ່ເຖິງ 2,500 ເນາະ ຊຶ່ງບ່າວວິກໄດ້ຈ່າຍໄປ 2,500 ບາດເນາະ ເພາະວ່າເຂົາດຳເນີນການໃຫ້ທັງໝົດນະ ເຂົາກໍຈະມີລາຍລະອຽດ ລາຍລະອຽດຢູ່ໃນນີ້ ລາຍລະອຽດ ຫຼືວ່າລາຍການຄ່າທຳນຽມຂອງ ຕມ ເນາະ ແຕ່ລະຈັງຫວັດ ຕມ ຕົວນີ້ກໍຄືຄ່າທຳນຽມໃນການຍື່ນຄຳຂໍເນາະ ສະບັບ 100 ບາດເນາະ ເນາະ. ຄ່າທຳນຽມໃບອະນຸຍາດທຳງານ ກໍຄືອາຍຸໄມ່ຕ່ຳກວ່າ 3 ເດືອນ ສະບັບລະ 225 ບາດ ແລ້ວກະອາຍຸໄມ່ເກີນ 6 ເດືອນ ສະບັບ 450 ບາດ ອາຍຸໄມ່ເກີນ 1 ປີ ສະບັບລະ 900 ບາດ ຄ່າທຳນຽມໃບອະນຸຍາດທຳງານຕົວນີ້ເນາະ ຕົວນີ້ບ່າວວິກບໍ່ເຂົ້າໃຈເລີຍ ແລ້ວກະມີອີ່ຫຍັງນະ ຄ່າທຳນຽມປ່ຽນນາຍຈ້າງໃບອະນຸຍາດທຳງານມີແຕ່ 300 ບາດເນາະ ທັງເບິດລວມທັງສິ້ນກໍປະມານ 400 ບາດ ໃນລາຍການທີ່ເຂົາລະບຸມາເນາະ ເປັນ 400 ບາດ ທີ່ທາງ ຕມ ເຂົາເອົາເນາະ ແລ້ວກະໃບເຊັນຮັບເງິນຕົວນີ້ກໍຈະເປັນໃນລາຊະການ ກົມການຈັດຫາງານເນາະ ສຳນັກງານຈັງຫວັດນະຄອນປະຖົມ ແລ້ວກໍມີຊື່ບໍລິສັດທີ່ເຮົາເຮັດໃນປັດຈຸບັນເນາະ ແລ້ວກໍຄ່າທຳນຽມເພິ່ນນີ້ 1,000 ບາດເນາະ 1,000 ບາດ ທັງເບິດກໍຄື 1,400 ເທົ່ານັ້ນພີ່ນ້ອງ 1,400 ເນາະ ເບິດ 1,400 ກໍຄືເຮົາເສຍໃຫ້ເຂົາຊື່ໆ ປະມານ 1,100 ເນາະ ທັງໝົດກໍຈະເປັນ 2,500 ເນາະ 2,500 ຖ້າດຳເນີນການເອງມັນກໍຊິບໍ່ເບິດຫຼາຍປານນີ້ນະ ຖ້າເຮົາດຳເນີນການເອງ ແຕ່ວ່າທາງບໍລິສັດເຂົາບໍ່ໃຫ້ເຮົາດຳເນີນການເອງ ເຂົາຈະດຳເນີນການເອງເຂົານະເນາະ ພີ່ນ້ອງເນາະ ເຂົາຈະດຳເນີນການເອງເຂົາ ແຕ່ວ່າຖ້າເຮົາດຳເນີນການເອງມັນກໍຊິຖືກກວ່ານະເນາະ ປະມານນີ້ພີ່ນ້ອງ. ບ່າວວິກກໍໄດ້ມາເປັນທີ່ຮຽບຮ້ອຍ ເປັນບໍລິສັດແຫ່ງໃໝ່ທີ່ວິກທຳງານຢູ່ ຕອນນີ້ກໍເປັນເວລາພັກທ່ຽງຂອງບ່າວວິກເນາະ ພັກທ່ຽງ 1 ຊົ່ວໂມງໃນການພັກທ່ຽງເນາະພີ່ນ້ອງເນາະ 1 ຊົ່ວໂມງໃນການພັກທ່ຽງ ແລ້ວກະຊິເບິ່ງຕໍ່ໄປອີກ ພີ່ນ້ອງ ວ່າຊິເປັນແບບໃດ ມາຈັ່ງໃດນະເນາະ. ແຕ່ວ່າກໍຍັງດີຢູ່ທີ່ 2500 ເນາະ ບາງຄົນກໍຊິເສຍຫຼາຍນະ ບ່າວວິດຄິດວ່າປະມານນີ້ແຫຼະ 2500 2000 ເນາະ ແລ້ວກໍຈ້າງຄົນທີ່ເຂົາຫາວຽກໃຫ້ອີກເນາະ ຕອນແລກວ່າໃຫ້ຫາສອງຄົນເນາະ ສອງຄົນຈ່າຍ 1000 ຫາວຽກໃຫ້ ຕອນນີ້ໄລ່ຄົນດຽວເນາະ ໄລ່ບ່າວວິດ ແຟນບ່າວວິດກໍບໍ່ໄດ້ ກໍຍັງຫາງານຢູ່ ແຕ່ວ່າກໍເລີຍຊ່ອຍເຂົາແດ່ ລາວຮູ້ຈັກກັບປ້າບ່າວວິດແດ່ເນາະ ກໍເລີຍຊ່ອຍເຂົາໄປ 1000 ບາດ ໃນການຫາເງິນ ໃນການຫາງານນະ ໃຫ້ເງິນເຂົາເນາະ ທຳອິດວ່າສອງຄົນ ຖ້າໄລ່ສອງຄົນໃຊ້ 1000 ກໍເລີຍຊ່ອຍເຂົາໄປ ຕອນນີ້ກໍຍັງຫາງານຢູ່ເນາະ ວ່າບໍ່ຮູ້ຊິໄປຫາງານແຖວໃດ ໃບອະນຸຍາດກໍຍັງບໍ່ທັນແຈ້ງອອກ ເພາະວ່າຍັງຫາງານຢູ່ພີ່ນ້ອງ ແຕ່ວ່າເຈົ້ານາຍເກົ່າລາວກໍບໍ່ເປັນຫຍັງດອກເນາະ ລາວກໍໃຫ້ໂອກາດ ເພາະວ່າເອື້ອຍ ອ້າຍເອື້ອຍນ້ອງເຮົາຢູ່ພຸ້ນເບິດນະ ລູກຫຼານກໍຫຼາຍຄົນຢູ່ ເຮັດນຳນາຍຈ້າງເກົ່ານະ ລາວກໍໄວ້ໃຈເນຍ ລາວກໍບໍ່ທັນແຈ້ງອອກໃຫ້ເຮົາ ເຮົາກໍຕໍ່ MOU ໄວ້ກ່ອນເນາະ ຕໍ່ພາສະປອດເຮົາໄວ້ກ່ອນ ແລ້ວກໍໄປແຈ້ງ 3 ເດືອນ 3 ເດືອນນະພີ່ນ້ອງ ແຕ່ວ່າມັນຈະເປັນນາຍຈ້າງເກົ່າຢູ່ຂອງແຟນເນາະ ແລ້ວກໍຍັງຫາງານຢູ່ ຖ້າໄດ້ງານກໍຊິໃຫ້ເຂົາແຈ້ງອອກໃຫ້ເນາະ ແຈ້ງອອກກໍ 600 ແຈ້ງເຂົ້າກໍປະມານ 2500 ແຕ່ລະທີ່ມັນກໍຊິແຕກຕ່າງກັນນະພີ່ນ້ອງ ຫຼາຍຄົນກໍຊິເສຍຫຼາຍເນາະ ຖ້ານາຍໜ້າຫຼາຍຕໍ່ອີ່ຫຍັງຫັ້ນນະ ແຕ່ວ່າບ່າວວິດນາຍໜ້າອັນດຽວ ຖ້າບໍລິສັດເຂົາເຮັດໃຫ້ ບໍລິສັດທີ່ເຮັດດັ່ງກ່າວນັ້ນ ເຂົາກໍຈ້າງອີກຄົນໜຶ່ງ ຈາກຄົນຈາກບໍລິສັດອີກ ທີ່ເຂົາຮັບເຮັດບັດອີ່ຫຍັງຫັ້ນນະ ມັນກໍໄດ້ເສຍຕໍ່ດຽວເທົ່ານັ້ນແຫຼະ ແຕ່ວ່າເຂົາກໍກິນບໍ່ກິນມັນກໍເລື່ອງຂອງເຂົາແຫຼະເນາະ 2500 ທັງໝົດກໍຊິປະມານນີ້ແຫຼະ ລາຍຈ່າຍເຮັດການແຈ້ງເຂົ້ານາຍຈ້າງໃໝ່ເນາະພີ່ນ້ອງ ເຖິງວ່າໄປຢູ່ນະຄອນປະຖົມ ຖ້າເປັນກຸງເທບເນາະ ຖ້າເປັນກຸງເທບມັນເຂົາຈະບໍ່ແຈ້ງອອກໃຫ້ເຮົາໄດ໋ພີ່ນ້ອງ ຖ້າບັດເຮົາເຮັດມາໃໝ່ໆນະ ບໍ່ທັນໄດ້ເກີນ 5-6 ເດືອນ 6-7 ເດືອນ 7-8 ເດືອນ ເພິ່ນເຂົາຈະແຈ້ງອອກໄດ້ ຖ້າຢູ່ກຸງເທບນະ ຫຼືວ່າເດືອນໜຶ່ງ 2 ເດືອນເຂົາແຈ້ງອອກໄດ້ບໍ່ ຫຼືວ່າອັນນີ້ກໍບໍ່ຮູ້ເນາະ ຮູ້ຄ່າວໆ ປະມານວ່າເຂົາບໍ່ໃຫ້ແຈ້ງອອກ ຖ້າຢູ່ກຸງເທບ ຖ້າບັດພາສະປອດເຮົາເຮັດມາໃໝ່ໆນະ ບໍ່ທັນໄດ້ໄປຕໍ່ ຕມ ຫຍັງຈັກເທື່ອ ແຕ່ວ່າຢູ່ຈັງຫວັດນະຄອນປະຖົມເນາະ ເຂົາກະແຈ້ງອອກໃຫ້ນະພີ່ນ້ອງ ເຂົາແຈ້ງອອກໃຫ້ ແຈ້ງອອກໃຫ້ເຮົາເນາະ ເຊິ່ງວ່າວິດເຮັດບັດໃໝ່ໆ ກໍປະມານ 11,000 11,500 ເຮັດມາໃໝ່ໆ ແຕ່ບໍ່ທັນໄດ້ຕໍ່ຈັກເທື່ອ ບໍ່ເຄີຍໄປຕໍ່ຢູ່ ຕມ ນະຄອນປະຖົມຫຍັງຈັກເທື່ອເນາະ ກໍຄືໄດ້ມາບໍ່ພໍ 2 ເດືອນ ກໍຄືໃຫ້ເຂົາແຈ້ງອອກເລີຍ ກໍຊິປະມານນີ້ແຫຼະພີ່ນ້ອງ ເສຍໄປ 2500 ເນາະ ແຕ່ວ່າຊ່ວງນີ້ກໍສັບສົນວຸ່ນວາຍຫຼາຍ ກໍຫຼາຍຢ່າງແຫຼະ ບໍ່ຈັກຊິເສຍຄ່າແຈ້ງອອກຈາກນາຍຈ້າງແດ່ ບໍ່ຈັກຊິຄ່າຫ້ອງແດ່ເນາະ ເບີກຈ່າຍລ່ວງໜ້ານະ ຈ່າຍຄ່າຫ້ອງ ຫຼືວ່າຄ້ຳປະກັນອີ່ຫຍັງຫັ້ນ ຈ່າຍລ່ວງໜ້າ 1 ເດືອນ ຄ້ຳປະກັນ 1 ເດືອນ ເອົາເຂົ້າໄປ 3-4 ພັນພຸ້ນເນາະ ແລ້ວກໍອີກຫຼາຍຢ່າງມາກມາຍ ລາຍຈ່າຍຫຼວງຫຼາຍໄພມາກ ແຕ່ຊິພະຍາຍາມເຮັດວຽກໃຫ້ໄດ້ເງິນມາຄືນນະພີ່ນ້ອງ ເພາະວ່າລາຍຈ່າຍມັນຫຼາຍຕອນນີ້ເນາະ ບໍ່ຈັກຊິຄ່າເນັດ ຄ່າຫຍັງ ຄ່າຟືນ ຄ່າໄຟ ຄ່າຫ້ອງ ຄ່ານ້ຳອີ່ຫຍັງ ຫຼາຍຢ່າງເນາະ ກໍຊິປະມານນີ້ພີ່ນ້ອງ ກໍລອງເບິ່ງນຳກັນ ກໍຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ບ່າວວິດເຮັດຄລິບຕໍ່ໄປພີ່ນ້ອງ ສະບາຍດີ.